ຫາກເວົ້າເຖິງປະເທດທີ່ມີຄົນເກັ່ງດ້ານເຕັກໂນໂລຊີ ແລະ AI ເຈົ້າຈະນຶກເຖິງປະເທດໃດ? ແນ່ນອນສຳລັບຂ້ອຍແມ່ນປະເທດອິນເດຍ. ເພາະເຮົາຈະເຫັນຄົນອິນເດຍທີ່ເປັນ CEO ບໍລິສັດດ້ານເຕັກໂນໂລຊີຍັກໃຫຍ່ ຢ່າງເຊັ່ນ ຂອງ Google, Microsoft, Adobe ລ້ວນແຕ່ເປັນຄົນອິນເດຍ. ໃນປີ 2022 ຄົນອິນເດຍຄິດເປັນ 12% ຂອງນັກພັດທະນາຊອບແວທົ່ວໂລກ ແລະ ຍັງຄາດວ່າໃນປີ 2030 ອິນເດຍຈະເປັນແຫຼ່ງລວມແຮງງານຂອງນັກພັດທະນາເຕັກໂນໂລຊີທີ່ຫຼາຍທີ່ສຸດໃນໂລກ, ອ້າງອີງຈາກ NESCOM ປີ 2022. ເຊິ່ງເລື່ອງລາວເຫຼົ່ານີ້ມັນເກີດຂຶ້ນໄດ້ຈັ່ງໃດ? ປະເທດທີ່ມີບັນຫາຄວາມຍາກຈົນ ແລະ ຄວາມເຫຼື່ອມລ້ຳສູງ. ເລື່ອງລາວເຫຼົ່ານີ້ເຮົາຕ້ອງຍ້ອນໄປໃນອະດີດ. ອິນເດຍເປັນປະເທດທີ່ມີວັດທະນະທຳການສຶກສາທີ່ເຂັ້ມຂຸ້ນ ແລະ ມີການແຂ່ງຂັນສູງມາຕັ້ງແຕ່ຍຸກໂບຮານ. ວັດ ແລະ ກຸລຸກູ ຫຼື ເອີ້ນວ່າໂຮງຮຽນໃນວັດເປັນແຫ່ງຖ່າຍທອດອົງຄວາມຮູ້ມາຕັ້ງແຕ່ຍຸກພະເວດ. ການສຶກສາບໍ່ແມ່ນແຕ່ເປັນທາງເລືອກ, ແຕ່ເປັນໜ້າທີ່ ແລະ ທາງອອກຈາກຄວາມຍາກຈົນ ແລະ ຊົນຊັ້ນກົດທັບ. ເມື່ອກ້າວເຂົ້າສູ່ສະຕະວັດທີ 21 ລັດຖະບານອິນເດຍໄດ້ເບິ່ງເຫັນສັກກະຍະພາບຂອງເຕັກໂນໂລຊີໃນການປ່ຽນແປງປະເທດ, ຈຶ່ງເປີດໂຄງການດິຈິຕອນອິນເດຍປີ 2015. ເປົ້າໝາຍຄືເຮັດໃຫ້ປະເທດອິນເດຍເຊື່ອມຕໍ່ກັບດິຈິຕອນ ໂດຍການເຂົ້າເຖິງອິນເຕີເນັດ ແລະ ການສຶກສາອອນລາຍທົ່ວປະເທດ. ຜົນລັບທີ່ໄດ້ຄື ພາຍໃນປີ 2022 ມີຜູ້ໃຊ້ອິນເຕີເນັດຫຼາຍກວ່າ 800 ລ້ານຄົນ, ຈຳນວນນີ້ຍັງຄົງເພີ່ມຂຶ້ນຢ່າງວ່ອງໄວ, ເຊິ່ງອ້າງອີງຈາກ Telecom Regulatory Authority of India ປີ 2022. ເດັກອິນເດຍນັບລ້ານຄົນໃຊ້ YouTube, Udemy, Coursera ແລະ Khan Academy ເພື່ອຮຽນຮູ້ຂຽນໂປຣແກຣມ ແລະ ພັດທະນາທັກສະດ້ານເຕັກໂນໂລຊີ. ໃນການຝຶກຂຽນໂປຣແກຣມ ແລະ ສ້າງແອັບພລິເຄຊັນ. ແຕ່ນັ້ນບໍ່ແມ່ນທັງໝົດ. ສັງຄົມອິນເດຍມີແຮງກົດດັນສູງໃນເລື່ອງການສຶກສາ, ໂດຍສະເພາະໃນສາຍວິທະຍາສາດ, ວິສະວະກຳສາດ ແລະ ເຕັກໂນໂລຊີ. ທຸກໆປີ ນັກຮຽນອິນເດຍກວ່າ 1.5 ລ້ານຄົນຈະສະໝັກເຂົ້າສອບ Joint Entrance Examination ເພື່ອເຂົ້າຮຽນສະຖາບັນເຕັກໂນໂລຊີຂອງອິນເດຍ ແລະ India Institute of Information Technology, ແຕ່ມີພຽງແຕ່ 2% ເທົ່ານັ້ນທີ່ຈະສາມາດສອບຜ່ານໄດ້. ນັ້ນໝາຍຄວາມວ່າມີແຕ່ 30,000 ຄົນທີ່ຈະສາມາດສອບຜ່ານໄດ້ຈາກ 1.5 ລ້ານຄົນ, ເຊິ່ງອ້າງອີງຈາກ Ministry of Education ອິນເດຍ ປີ 2022. ຄວາມລົ້ມເຫຼວບໍ່ແມ່ນແຕ່ເປັນທາງເລືອກ, ແຕ່ເປັນແຮງຜັກດັນທີ່ໃຫ້ພວກເຂົາພະຍາຍາມໜັກຂຶ້ນ. ຄວາມກົດດັນນີ້ຫຼໍ່ຫຼອມໃຫ້ຄົນອິນເດຍມີ mental toughness ຫຼື ເອີ້ນວ່າຄວາມເຂັ້ມແຂງທາງດ້ານຈິດໃຈ ທີ່ພ້ອມຈະຮັບມືກັບຄວາມທ້າທາຍ ແລະ ບັນຫາທີ່ຊັບຊ້ອນ. ນອກຈາກນີ້, ລາຍງານຂອງ NESCOM ຍັງລະບຸໄວ້ວ່າ ອິນເດຍຜະລິດນັກພັດທະນາຊອບແວ 4 ລ້ານຄົນຕໍ່ປີ, ເຊິ່ງໝາຍຄວາມວ່າຫຼາຍກວ່າປະເທດອື່ນໆທຸກປະເທດທົ່ວໂລກ. ແຕ່ສິ່ງທີ່ສຳຄັນທີ່ສຸດຄືໂອກາດ. ພາສາອັງກິດຄືກຸນແຈສຳຄັນທີ່ເປີດປະຕູສູ່ໂລກເຕັກໂນໂລຊີຂອງຄົນອິນເດຍ. ໃນປີ 2020 ຄົນອິນເດຍໃຊ້ພາສາອັງກິດຫຼາຍທີ່ສຸດໃນໂລກ ເປັນອັນດັບສອງຮອງຈາກສະຫະລັດອາເມລິກາ, ເຊິ່ງອ້າງອີງຈາກ EF English Proficiency Index ປີ 2020 ເຮັດໃຫ້ພວກເຂົາສາມາດເຂົ້າເຖິງອົງຄວາມຮູ້ລະດັບສາກົນໄດ້ງ່າຍ, ສາມາດສື່ສານກັບລູກຄ້າ ແລະ ບໍລິສັດເຕັກໂນໂລຊີໄດ້ຢ່າງຄ່ອງແຄ້ວ. ບໍລິສັດຍັກໃຫຍ່ຢ່າງເຊັ່ນ Google, Microsoft, Amazon ລ້ວນແຕ່ຕັ້ງສູນວິໄຈ ແລະ ພັດທະນາຂະໜາດໃຫຍ່ໃນປະເທດອິນເດຍ ແລະ ໃນປີ 2023 ບໍລິສັດເຕັກໂນໂລຊີເຫຼົ່ານີ້ຈ້າງງານຄົນອິນເດຍຫຼາຍກວ່າ 4.5 ລ້ານຄົນໃນສາຍງານ IT ແລະ AI. ອັດສະລິຍະດ້ານ IT ແລະ AI ຂອງຄົນອິນເດຍບໍ່ໄດ້ເກີດຈາກພອນສະຫວັນ, ແຕ່ເກີດຈາກການຫຼໍ່ຫຼອມຂອງວັດທະນະທຳ, ຄວາມພະຍາຍາມ ແລະ ການສຶກສາ. ຄົນອິນເດຍໃຊ້ແຮງກົດດັນເປັນແຮງຜັກດັນ ພັດທະນາຕົວເອງຈົນກາຍເປັນບຸກຄົນທີ່ໂລກຕ້ອງການ. ອັດສະລິຍະບໍ່ແມ່ນຜູ້ທີ່ມີພອນສະຫວັນເໜືອຜູ້ອື່ນໃດ, ແຕ່ເປັນຜູ້ທີ່ບໍ່ຍອມປ່ອຍໃຫ້ຄວາມຝັນຫຼຸດມືໄປ. ຢ່າງທີ່ ດຣ. APJ ອັບດຸນ ກາລຳ ປະທານາທິບໍດີ ແລະ ນັກວິທະຍາສາດຜູ້ຊົງອິດທິພົນຂອງປະເທດອິນເດຍເຄີຍກ່າວໄວ້ວ່າ Dream is not that which you see while sleeping. It is something that does not let you sleep. ຄວາມຝັນບໍ່ແມ່ນສິ່ງທີ່ເຮັດໃຫ້ເຈົ້າເຫັນໃນຕອນທີ່ເຈົ້ານອນຫຼັບ, ແຕ່ເປັນສິ່ງທີ່ເຮັດໃຫ້ເຈົ້າບໍ່ຢາກນອນຫຼັບ. Inside Style ມັນ ໄວ້ພົບກັນໃໝ່ EP ໜ້າກັບຂ້ອຍ ມັນ ຊິມຕະໂກຣ. ສະບາຍດີ.